ບາຍດີ, ມື້ນີ້ທາງຮ້ານ ດີບີກັນລາວມາຣີວິວປືນກັນເນາະ. ໃຜສົນໃຈສາມາດຕິດຕໍ່ມາທາງໄດ້ ວັອດແອັບ ລາຍ ຫຼື ເຟສບຸກເນາະ. ໂອເຄ ມື້ນີ້ຊິມາຣີວິວປືນ M1911 ແຕ່ລຸ້ນນີ້ M1911 ຂອງເບວເນາະ, ແຕ່ລຸ້ນນີ້ຊິເປັນລຸ້ນ ຄັສຕອມເນາະ, ເປັນປືນຂອງ ອີ່ຫຍັງວະ ຍິງລາຍຂອງ ອີ່ຫຍັງວະ ສະປາຕາເນາະ, ສະປາຕາເນາະ. ໂອເຄ ເປີດກ່ອງມາມີໜຶ່ງປືນ ໜຶ່ງແມັກກາຊີນໃນນີ້ເນາະ, ແລ້ວກະມີຈຸດໄວ້ສຽບເຂົ້າໄປໃນປາກມັນເນາະ. ແລ້ວກະຢາງ ອີ່ຫຍັງວະ ລືມລະ. ແລ້ວກະອັນດຶງແມັກໄວ້ໃສ່ລູກເນາະ, ດຽວສອນວິທີໃຊ້ເລີຍ. ລູກສູບເນາະ, ແຖມລູກສູບຢາງໃຫ້ເນາະ, ລືມໄປ ລູກສູບຢາງເນາະ ໂຕນີ້. ໂອເຄ ດຽວຊິເອົາມາໃຫ້ເບິ່ງເນາະ. ໂອເຄ ປືນເນາະ ໂຕປືນ ເບິ່ງໂຕປືນນຳກັນ. ງາມໆ ຊິເປັນສີເທົາເນາະ, ເປັນສີເທົາ ແຕ່ສີເທົານີ້ເປັນສີເທົາອອກແດງໆ ແບບແດງເທົາຫັ້ນນະ. ນີ້ ໂອເຄ ໂຕນີ້ ແມັກກາຊີນຂອງ M1911 ເນາະ, ເປັນເວີຊັນຂອງມັນຢູ່ແລ້ວ. ໂຕນີ້ເນາະ ກິບເປັນກິບຢາງເນາະ ເບິດສອງເບື້ອງ ແຕ່ເປັນແຕ້ມສີມາໃຫ້ເນາະ, ເປັນຂອງ ອີ່ຫຍັງວະ ຫົວໝວກເຫຼັກຂອງໃນໜັງອີ່ຫວາ ໜັງ 300 ຫັ້ນນະ, ໃຜເຄີຍເບິ່ງໜ້າຈະຮູ້ເນາະ, ໃນໜັງ 300 ເນາະ. ໂອເຄ ໜ້າຈະຮູ້ກັນເບິດສອງເບື້ອງເນາະ. ແລ້ວກະມີມາກກິ້ງມາໃຫ້. ໂຕນີ້ບໍ່ຮູ້ວ່າເປັນຊີຣີນຳເບີ ຫຼື ມາກກິ້ງລະຫັດໄວ້ຊື່ໆເນາະ, ບໍ່ຮູ້ຄືກັນ ເພາະວ່າເຮົາກະບໍ່ໄດ້ຍິນວ່າທາງຄ້າຍເຂົາເຮັດແບບລິມິເຕັດ ຫຼື ຈັ່ງໃດເນາະ. ໂອເຄ ແລ້ວກະມາກກິ້ງຂະໜາດລູກກະສຸນ ລູກກະສຸນບໍ ຫຼື ຂະໜາດລຳກ້ອງຕິເນາະ ມາໃຫ້. ແລ້ວກະມີຍິງໂລໂກ້ຕິ ຍິງເນາະ ຍິງເລເຊີ ໂຕນີ້ຍິງເລເຊີມາໃຫ້. ໂອເຄ ແລ້ວກະນີ້ໂຕໜັງສືຂອງໂຣມັນເນາະ ແບບໂບລານຂອງພວກໂຣມັນນັ້ນນະ. ໂອເຄ ແລ້ວກະມີລາງມາໃຫ້ໄວ້ຕິດເລເຊີ ຫຼືເປັນໄຟສາຍມາໃຫ້ເນາະ. ໂອເຄ ໂຕນີ້ຊິເປັນໄກເຈາະເນາະ ໄກຍິງນະ ເປັນໄກເຈາະ ເຈາະພອດມາເນາະ. ໂອເຄ ປຸ່ມກົດແມັກກະເດີມໆເນາະ ຂອງ M1911 ແລ້ວກະແຜ່ນສະໄລກະຄືກັນເດີມໆ ບໍ່ມີຫຍັງມາແຕ່ງ. ໂອເຄ ແລ້ວກະເຊບເນາະ ເຊບໂຕນີ້ຊິຂຶ້ນນົກ ຄ່ອຍເຊບໄດ້ເນາະ. ໂອເຄ ມີເຊບມາໃຫ້ທັງຊ້າຍຂວາເລີຍເນາະ. ໂອເຄ ແລ້ວກະມີຫຼັງອ່ອນ ຫຼັງອ່ອນໂຕນີ້ຊິຕ່າງກັບ M1911 ຄລາສສິກເນາະ ເປັນຫາງງໍເນາະ. ໂອເຄ ແລ້ວກະນົກ ຊິນົກເຈາະມາ ເຈາະຮູມາ. ໂອເຄ ແລ້ວກະສູນ ເຫັນບໍ່ວະ? ໂອເຄ ສູນຊິເປັນສູນແບບສູນດຳມາໃຫ້ເລີຍເນາະ ບໍ່ມີແຕ້ມສີຫຍັງມາໃຫ້ເນາະ. ແລ້ວກະເຈາະລາງກາງມາໃຫ້. ໂອເຄ ແລ້ວກະສູນໜ້າຄືກັນ ເປັນສູນຖອດໄດ້ເນາະ ເປັນສູນຖອດໄດ້ນີ້ ມີນັອດຢູ່ ໂຟກັສ. ໂອເຄ ມີນັອດແກະອອກມາໄດ້ເນາະ ເອົາໄປແຕ້ມປ່ຽນສີໄດ້. ໂອເຄ ແລ້ວກະໂຕນີ້ທໍ່ນອກເປັນສີດຳ ທໍ່ໃນທອງເຫຼືອງເນາະ. າຍລະອຽດຕົວປືນໝົດແລ້ວເນາະ. ໂອເຄ ເທົ່ານີ້ເນາະ ລາຍລະອຽດຕົວປືນ. ແມັກກາຊີນຊິມີໂບແມັກມາໃຫ້ ເປັນລອງກົ້ນແມັກນະ. ຕົວນີ້ຊິຕ່າງກັບຕົວຄລາສສິກເນາະ ຢ່າງງາມເລີຍຕົວນີ້. ໂອເຄ ເດີມໆ. ດຽວມາເບິ່ງເຊັກຄວາມແຮງກັນເນາະ ຊິໄດ້ເທົ່າໃດ. ມື້ນີ້ຫຼິ້ນລາຍພາງຄືເກົ່າເນາະ. ໂອເຄ ວິທີເຕີມແກັສ ແມັກລຸ່ມ ແກັສຢູ່ເທິງ ກົດລົງໄປເລີຍເນາະ. ໂອເຄ 10 ວິ ສອງເທື່ອ. ໂອເຄ ວິທີໂຕສອນໂຕໃສ່ລູກນະ. ໂອ້ ໂຕນີ້ຢ້ານໃສ່ບໍ່ໄດ້ລະ ມີມາໃຫ້ແຕ່ຢ້ານໃສ່ບໍ່ໄດ້ນະ. ນີ້ມັນໃສ່ຈັ່ງຊີ້ ແລ້ວກະດຶງລົງມາ ແລ້ວມັນມີອັນມາເກາະ ດຽວໆ ມັນຊິມີອັນມາເກາະໃສ່ຮູນີ້ເນາະ. ແຕ່ແມັກ ແຕ່ບໍນີ້ມັນຊິເຮັດເປັນໃຫຍ່ມາ ເລີຍເກາະໃສ່ບໍ່ໄດ້. ແຕ່ເປັນ M1911 ລຸ້ນເກົ່າຊິໃສ່ໄດ້ເນາະ. ໂອເຄ ໃສ່ແບບດຶງ ໃຜມີເລັບກະດຶງງ່າຍໆເນາະ ແລ້ວກະໃສ່ໂຫຼດເດີກົດລົງໄປເລີຍເນາະ. ກະສຸນທົດສອບແມ່ນກະສຸນ 0.20 ເນາະ. ໂອເຄ ຖ້າ M1 ຂອງ M1911 ຊິລຽນຈັ່ງຊີ້ ຖ້າເປັນປືນຈີນ, ຖ້າເປັນໄຕ້ຫວັນຊິໃສ່ທາງຂ້າງເນາະ. ໃຫ້ສັງເກດກັນເອົາເລີຍເນາະ ວ່າປືນຈີນກັບປືນໄຕ້ຫວັນມັນຊິໃສ່ຕ່າງກັນ. ປືນໄຕ້ຫວັນບາງລຸ້ນກະໃສ່ໜ້າຄືກັນ ແຕ່ເປັນສະເພາະລຸ້ນ ໂດຍສະເພາະແມ່ນປືນຈີນຊິໃສ່ໜ້າທຸກເທື່ອເນາະ. ໂອເຄ ມາລອງຄວາມແຮງກັນເນາະ ຊິວ່າໄດ້ເທົ່າໃດ. 350 355 345 46 ເນາະ 345 343 344 ເນາະ. ໂອເຄ ຄວາມແຮງ 300 ບວກ ໂອເຄ ແກັດໝົດ. ແມັກໜຶ່ງ ຍິງໄດ້ 20 ປາຍນັດ. ໂອເຄ ດຽວເຮົາມາເບິ່ງ. ໂອ້ໂຫ ພໍດີແມັກໝົດເລີຍ ໃນນີ້ໝົດແລ້ວເນາະ. ໂອເຄ ເບິ່ງ ແກັດໝົດເລີຍ ພໍດີ ແມັກໜຶ່ງ 20 ປາຍນັດເນາະ. ໂອເຄ ໃຜສົນໃຈສາມາດຕິດຕໍ່ມາເລີຍເດີ ສາມາດຕິດຕໍ່ ລີ້ນພັນ ສາມາດຕິດຕໍ່ມາທາງເບີທີ່ເຮົາໃຫ້ກ່ອນໜ້າຄລິບເລີຍເນາະ. ໂອເຄ ຂໍຂອບໃຈ.